ມື້ນີ້ແມ່ຫຼຽນມາຮັບເອົາແມ່ແກ້ວເນາະ ເພາະວ່າໝູ່ມາແຕ່ການາດາ ເພິ່ນຊິເມືອວັນທີ 5 ກໍເລີຍເພິ່ນຮ້ອງໄປກິນເຂົ້າຮ່ວມສາມັກຄີກັນຢູ່ທາງບ້ານໂພນສະອາດ ໄປທາງທ່າງ່ອນ ກາຍດົງໝາກຄາຍໄປເນາະ. ຮ້ານປີ້ງແບ້ໂຊເກີ ແມ່ນບໍ່? ໂຊເກີບໍ? ໂດຍ ຮ້ານນີ້ໃຫຍ່ໆ ແລ້ວກະສະອາດສະອາດ. ສະບາຍດີ ໄປເບິ່ງບັນຍາກາດນຳກັນເລີຍ. ບາດນີ້ຈັ່ງເຫັນໜ້າເນາະ. ຊື່ຫຍັງ? ຊື່ຫຍັງ? ແກ້ວວຽງຄຳ ແກ້ວວັນຄຳ ຈ້ະ. ຊື່ຫຍັງ? ບົວຫຼຽນ. ດີ ສະບາຍດີ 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 ສະບາຍດີ. ໂອ້ ຄົບເລີຍ ຄົບເລີຍ. ສະບາຍດີ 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 ສະບາຍດີ. ໂດຍ ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ. ຮະ? ບໍ່ກິນເບຍ ບໍ່ໃຫ້ນັ່ງໃກ້ອະ. ສະບາຍດີ ສະບາຍດີໝົດທຸກຄົນ. ໂດຍ ສະບາຍດີ ໂດຍ ສະບາຍດີ ສະບາຍດີ. ໂດຍ ບໍ່ ເອົາ ມາກໍມີແຕ່ຍົກເນາະ ມັກຍົກເດ້ນະ ຍົກ ຍົກແລ້ວຍົກແທ້ເດ້ ບໍ່ຍົກນີ້ ຍົກກິນໄດ້ ໄປແພງຢູ່ ແຊບ ກິນເບຍແຊບ ແມ່ນບໍ່? ມັນເຢັນເດ້ ອາກາດເຢັນເນາະ. ຈັກເທື່ອ ແຊບບໍ່? ແຊບບໍ່? ແຊບແຊບ. ຄົນຕ່າງປະເທດນີ້ແຊບບໍ່? ແຊບບໍ່? ເຄີຍມາກິນ ເຫັນແຕ່ຢູ່ເຟສ ບໍ່ເຫັນຕົວຈິງ. ອັນນີ້ແມ່ນຕົວຈິງຂອງແທ້ເດ້ ອັນນີ້ ພໍ່ເດືອນຍົກຂາຄູ່ບໍ່ມານະ ແນມເນືອງ ແນມເນືອງເພິ່ນວ່ານະ. ສະບາຍດີ ສະບາຍດີ ອາຈານ ອາຈານກັບນັກຮຽນນີ້ທໍ່ກັນແລ້ວເນາະ ອາຈານກັບນັກຮຽນນີ້ທໍ່ກັນແລ້ວນີ້ນະ. ໂດຍ ເຂົ້າໄປເລີຍ ເຂົ້າໄປເລີຍ ໂດຍ ໂດຍ. ເອົາລູກຊາຍກົກແມ່ຍົນຫວາ. ອາຫານເພິ່ນກະເຮັດໄດ້ຫຼາຍຢ່າງ ມີແຕ່ແນວແຊບໆ ປີ້ງປານ້ຳຂອງ ແລ້ວກະມີແກງໜໍ່ແຍ່ໃສ່ປາກຸດ ໃສ່ໜໍ່ຊານເນາະ ແຊບໆ ຂອງກິນມີແຕ່ແນວແຊບໆ ອາຫານພື້ນບ້ານພື້ນເມືອງ ມີພີ່ມີນ້ອງເພິ່ນແດ່ເນາະ ພີ່ນ້ອງຂອງແມ່ຍົນທາ ແລ້ວກະໝູ່ກອງມິດສະຫາຍນຳກັນນີ້ແຫຼະ ກະມ່ວນກະຊື່ນ ກະມີຄວາມສຸກເບິດທຸກຄົນ. ຫຼັງຈາກນັ້ນລະກະມ່ວນຊື່ນ ຮ້ອງເພງ ຟ້ອນນຳວົງເນາະ ກະຊິມີແຕ່ເທົ່ານີ້ແຫຼະ ຄົນລາວເຮົາມາຫາກັນນະ ກິນເຂົ້າກິນນ້ຳ ຕຳກັນ ຕຳຈອກກັນ ແລ້ວກະຮ້ອງເພງມ່ວນຊື່ນ ຄວາມສຸກກະຊິໝົດແຕ່ເທົ່ານີ້ແຫຼະເນາະ ບັນເຖົ້າບັນແກ່ ໄດ້ມາພົບມາພໍ້ກັນ ພໍ້ກັນແຕ່ປີ 79 ອອກ 82 ເນາະ ມາຮອດປານນີ້ກະໄດ້ 40 ກວ່າປີລະ ຄັນບໍ່ເຫັນກັນແທ້ໆ ເຫັນຢູ່ກາງທອກກາງທາງກະຊິບໍ່ຈື່ກັນລະເດ້. ບາງຄົນກະປ່ຽນໄປຫຼາຍເນາະ ບາງຄົນກະທໍ່ເກົ່າ ບາງຄົນກະງາມຄືເກົ່າ. ອັນນີ້ແລ້ວແຕ່ໃຜຮັກສາໂຕເອງໄດ້ເນາະ. ໂດຍລຸ້ນເອື້ອຍ ລຸ້ນປ້າ ລຸ້ນນັ້ນເພິ່ນກະມາຮ່ວມເບິດເນາະ. ການຟ້ອນນຳວົງນີ້ກະແມ່ນການມ່ວນຊື່ນ ການສາມັກຄີ ການຜູກພັນເພື່ອນມິດສະຫາຍນຳກັນນີ້ແຫຼະ ເພື່ອໃຫ້ມີຄວາມສຸກເບິດທຸກຜູ້ທຸກຄົນ ບໍ່ວ່າຈະຢູ່ລາວ ຫຼື ຢູ່ຕ່າງປະເທດເນາະ ຄັນໝູ່ກອງໄປຫາກະມ່ວນກະຊື່ນ ກິນເຂົ້າກິນນ້ຳ ແບບນີ້ແຫຼະ ຄົນລາວເຮົາ ນິໄສຄົນລາວ. ໂດຍ ແລ້ວກະມາຟັງເພງຄູ່ນຳກັນເລີຍ. ຄຳເວົ້າຂອງຜູ້ທຸກຄຳ ດັ່ງນ້ຳທິບອາບຍ້ອມດວງໃຈ. ນັ່ງກິນຕຳຈອກແລ້ວກໍຍັງບໍ່ແລ້ວເນາະ ມາຢືນລຽນກັນເຮັດປານເປັນນາງງາມ ນາງງາມຄູອະນຸບານເນາະ ເພິ່ນວ່າ ອາຈານເພິ່ນວ່າ ຈັດ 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 ມາຢືນລຽນກັນເບິດສູ່ຄົນ ຈັບຈອກມາວ່າຊັ້ນ ຕຳຈອກກັນວ່າຊັ້ນ ລຽນແຖວວ່າຊັ້ນ ຕຳແລ້ວຍົກໃຫ້ມັນໝົດເດີວ່າຊັ້ນ ອັນນ່າ ຜູ້ສັ່ງຫັ້ນບໍ່ຍົກເນາະ ຜູ້ອັນນ່າບໍ່ສັ່ງຫັ້ນລະໃຫ້ກິນໝົດ ກໍກິນບໍ່ໄດ້ເດ້ເນາະ ຜູ້ເວົ້າເວົ້າສຳບາຍເດ້ ຜູ້ບໍ່ກິນນະ ຜູ້ກິນກິນບໍ່ໄດ້. ຫຼັງຈາກນັ້ນກໍພາກັນມາ ມີໂຊກມີລາບ ມີໂຊກມີໄຊ ແມ່ຍົວທາໃຫ້ລູກຊາຍໃຫ້ຜົວເພິ່ນເນາະ ໃຫ້ຢູ່ດີມີແຮງ ເດີນທາງປອດໄພ. ມາຮອດນີ້ກໍຊິຈົບຄລິບແຕ່ພຽງເທົ່ານີ້ເດີ ບາຍບາຍ ລາກ່ອນ ເທື່ອໜ້າພົບກັນອີກ. ໂອເຄ.